ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຊ່ວງຫຼັງໆມານີ້ພວກເຮົາຈະເຫັນວ່າຣັດເຊຍນັ້ນເລີ່ມຫຼຸດຜ່ອນຂໍ້ຈຳກັດໃນການໂຈມຕີປະເທດຢູເຄຣນນັ້ນຫຼາຍຂຶ້ນ. ເວົ້າງ່າຍໆກໍຄື ປັດຈຸບັນນີ້ຣັດເຊຍນັ້ນບໍ່ໄດ້ຍຶດຖືຫຼັກການທີ່ຕົນເອງໄດ້ຍຶດຖືໄວ້ໃນເມື່ອກ່ອນວ່າຈະບໍ່ໂຈມຕີຢູເຄຣນໃນຈຸດທີ່ຣັດເຊຍວ່າມັນເປັນພື້ນຖານໂຄງລ່າງທາງດ້ານພົນລະເຮືອນ ແລະກໍເປັນພື້ນຖານໂຄງລ່າງທີ່ຮັບໃຊ້ໃຫ້ແກ່ລະບອບການປົກຄອງຂອງຄຽບ, ບໍ່ວ່າຈະເປັນທຳນຽບປະທານາທິບໍດີ ຫຼືວ່າສຳນັກງານປະທານປະເທດ, ບັນດາໂຮງຈັກໂຮງງານ, ພື້ນຖານໂຄງລ່າງຕ່າງໆ, ເສັ້ນທາງລົດໄຟບໍ, ຂົວບໍ ຫຼືວ່າຮ້ານສັບພະສິນຄ້າ, ປ້ຳນ້ຳມັນອີ່ຫຍັງຕ່າງໆນີ້. ເມື່ອກ່ອນນີ້ຣັດເຊຍຈະບໍ່ໂຈມຕີບັນດາຈຸດຍຸດທະສາດ ຫຼືວ່າສະຖານທີ່ເຫຼົ່ານີ້ຂອງປະເທດຢູເຄຣນຢ່າງເດັດຂາດ ທ່ານຜູ້ຊົມ. ແຕ່ວ່າມາຮອດເວລານີ້ ຣັດເຊຍນັ້ນໄດ້ລົບລ້າງຂໍ້ຈຳກັດ ຫຼືວ່າໄດ້ຍຸຕິຂໍ້ຈຳກັດເຫຼົ່ານີ້ໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ສັງເກດໄດ້ຈາກການທີ່ຣັດເຊຍນັ້ນໄດ້ເລີ່ມປະຕິບັດການ ຫຼືວ່າໄດ້ເລີ່ມໂຈມຕີປະເທດຢູເຄຣນໃນຈຸດທີ່ຂ້າພະເຈົ້າເວົ້າມານີ້ຫຼາຍຂຶ້ນ ຫຼາຍຂຶ້ນ ຊັກໄຊ້ ທ່ານຜູ້ຊົມ. ບໍ່ວ່າຈະເປັນການໂຈມຕີຂົວ, ການໂຈມຕີພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານການຄົມມະນາຄົມຂົນສົ່ງ, ການໂຈມຕີດ່ານກວດຄົນເຂົ້າເມືອງ, ການໂຈມຕີເສັ້ນທາງລົດໄຟ, ການໂຈມຕີບັນດາໂຮງຈັກໂຮງງານ ແລະກໍການໂຈມຕີໂຮງກັ່ນນ້ຳມັນບໍ, ໂຮງງານໄຟຟ້າເນາະ ແລະກໍຖານບັນຊາການຕ່າງໆຂອງປະເທດຢູເຄຣນນັ້ນ, ມາຮອດເວລານີ້ຣັດເຊຍນັ້ນໄດ້ໂຈມຕີເກືອບວ່າໝົດ ເກືອບວ່າທຸກຈຸດແລ້ວເດ້ທ່ານຜູ້ຊົມ. ເຖິງແມ່ນວ່າສິ່ງດັ່ງກ່າວນັ້ນ ຣັດເຊຍໄດ້ຢັ້ງຢືນວ່າຈະບໍ່ໂຈມຕີກໍຕາມໃນເມື່ອກ່ອນນັ້ນ, ແຕ່ວ່າກ່ອນທີ່ຣັດເຊຍຈະໂຈມຕີບັນດາພື້ນຖານໂຄງລ່າງທີ່ຂ້າພະເຈົ້າເລົ່າມາຄືແນວນັ້ນ, ບໍ່ແມ່ນຣັດເຊຍຈະຫ້າວໄດ້ຫ້າວໂຈມຕີເດ້ທ່ານຜູ້ຊົມ. ສິ່ງທັງໝົດທັງມວນນີ້ມັນຈະບໍ່ເກີດຂຶ້ນ, ມັນຈະບໍ່ເກີດຂຶ້ນ ແລະກໍຣັດເຊຍຈະບໍ່ໂຈມຕີຢ່າງແນ່ນອນ ຖ້າຫາກວ່າສິ່ງດັ່ງກ່າວນັ້ນ ທາງຝັ່ງຂອງຢູເຄຣນບໍ່ເປັນຝ່າຍເລີ່ມຕົ້ນກ່ອນ ທ່ານຜູ້ຊົມ. ສິ່ງທີ່ຂ້າພະເຈົ້າເວົ້າມາທັງໝົດກໍຄືການທີ່ຣັດເຊຍໄດ້ໂຈມຕີບັນດາພື້ນຖານໂຄງລ່າງທີ່ຂ້າພະເຈົ້າເວົ້າມານັ້ນ, ທັງໝົດທັງມວນນັ້ນມັນກໍເກີດມາຈາກສາເຫດການທີ່ປະເທດຢູເຄຣນນັ້ນໄດ້ເລີ່ມໂຈມຕີປະເທດຣັດເຊຍກ່ອນໃນລັກສະນະແບບຊີ້, ໂດຍສະເພາະແມ່ນໂຈມຕີບັນດາພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານພົນລະເຮືອນຂອງປະເທດຣັດເຊຍ, ບໍ່ວ່າຈະເປັນປ້ຳນ້ຳມັນ, ໂຮງຈັກໂຮງງານ, ໂຮງກັ່ນນ້ຳມັນ, ໂຮງງານໄຟຟ້າ, ປ້ຳນ້ຳມັນ, ຫໍພັກນັກສຶກສາ, ມະຫາວິທະຍາໄລ, ໂຮງໝໍ, ອາພາດເມັນ ອີ່ຫຍັງຕ່າງໆນີ້, ຢູເຄຣນໄດ້ໂຈມຕີປະເທດຣັດເຊຍໃນລັກສະນະແບບຊີ້ກ່ອນ. ເພາະສະນັ້ນ ເມື່ອຣັດເຊຍຫ້າມຢູເຄຣນບໍ່ຟັງ ແລະກໍຢູເຄຣນນັ້ນຍັງສືບຕໍ່ໂຈມຕີປະເທດຣັດເຊຍຕໍ່ໄປໃນລັກສະນະແບບຊີ້, ໂດຍສະເພາະແມ່ນໂຈມຕີເລິກເຂົ້າໄປຍັງກຸງມົສໂກ ແລະກໍເຊັນປີເຕີສເບີກຂອງຣັດເຊຍນັ້ນ, ຣັດເຊຍເອງກໍອົດບໍ່ລົນທົນບໍ່ໄດ້ ເພາະວ່າຫ້າມປາມມາຫຼາຍຄັ້ງແລ້ວເດ້. ເພາະສະນັ້ນ ຣັດເຊຍເອງຈຶ່ງເລີ່ມໂຈມຕີກັບປະເທດຢູເຄຣນໜັກໜ່ວງທີ່ສຸດເທົ່າທີ່ເຄີຍມີມາ ທ່ານຜູ້ຊົມ. ແລະໜັກຢ່າງດຽວບໍ່ພໍເດ້ທ່ານຜູ້ຊົມ, ຣັດເຊຍໄດ້ປະກາດວ່າຂໍ້ຈຳກັດເຫຼົ່ານັ້ນໄດ້ໝົດສິ້ນໄປເປັນທີ່ຮຽບຮ້ອຍແລ້ວ ແລະນັບແຕ່ນີ້ເປັນຕົ້ນໄປ ຂ້າພະເຈົ້າເຊື່ອແນ່ວ່າຣັດເຊຍນັ້ນໜ້າຈະຈັດໜັກຈັດເຕັມໃຫ້ກັບປະເທດຢູເຄຣນຢ່າງແນ່ນອນ. ທີ່ສຳຄັນ ຜູ້ທີ່ຈະໄດ້ຮັບຜົນກະທົບໜັກໜ່ວງກວ່ານັ້ນ ບໍ່ແມ່ນລັດຖະບານຂອງເຊເລັນສກີ, ບໍ່ແມ່ນກອງທັບຂອງປະເທດຢູເຄຣນ, ແຕ່ມັນຈະເປັນປະຊາຊົນພົນລະເມືອງຂອງປະເທດຢູເຄຣນ ທີ່ຈະໄດ້ຮັບຊະຕາກຳໃນລັກສະນະແບບວ່າບໍ່ສາມາດທີ່ຈະຫຼີກລ່ຽງໄດ້, ຄືອາດຈະມີການລົ້ມຕາຍຫາຍຈາກ, ອາດຈະມີການເສຍຊີວິດ, ເສຍຊັບສິນຂອງຕົນເອງທີ່ອຸດສາສ້າງສາມາເປັນເວລາຫຼາຍປີ. ອັນນີ້ ເວົ້າງ່າຍໆກໍຄືຈະຫຼວດ ຫຼືວ່າອາວຸດນັ້ນມັນບໍ່ມີຕາ, ມັນສາມາດໂຈມຕີເຂົ້າໄປແລ້ວ ມັນກໍທຳລາຍທຸກສິ່ງທຸກຢ່າງທີ່ຂວາງໜ້າມັນໄປ ແລະທັງໝົດທັງມວນນີ້ໜ້າຈະເປັນການໂທດການກະທຳຂອງເຊເລັນສກີຫຼາຍກວ່າ, ເພາະວ່າເຊເລັນສກີນັ້ນ ປະທານາທິບໍດີປູຕິນຂອງຣັດເຊຍກໍຫ້າມແລ້ວ ຫ້າມຫຼາຍຄັ້ງຫຼາຍຄາວແລ້ວ ແຕ່ກັບບໍ່ສົນບໍ່ຟັງ. ເພາະສະນັ້ນ ມັນກໍບໍ່ມີທາງເລືອກສຳລັບຣັດເຊຍ, ຣັດເຊຍຈະຕ້ອງຕອບໂຕ້ກັບໃນລັກສະນະແບບດຽວກັບທີ່ຢູເຄຣນນັ້ນໄດ້ໂຈມຕີປະເທດຣັດເຊຍນັ້ນເອງ ທ່ານຜູ້ຊົມ. ແລະເຮົາຕ້ອງມາຕິດຕາມເບິ່ງນຳກັນຕໍ່ໄປວ່າ ຢູເຄຣນນັ້ນຈະຢຸດໂຈມຕີປະເທດຣັດເຊຍ, ໂດຍສະເພາະຈະຢຸດໂຈມຕີພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານພົນລະເຮືອນຂອງຣັດເຊຍຫຼືບໍ່. ຖ້າຫາກວ່າຢູເຄຣນນັ້ນຍັງບໍ່ຍຸຕິການໂຈມຕີພື້ນຖານໂຄງລ່າງຂອງຣັດເຊຍນັ້ນ, ປະເທດຣັດເຊຍ, ໂດຍສະເພາະພາຍໃຕ້ການນຳຂອງປະທານາທິບໍດີປູຕິນຂອງຣັດເຊຍນັ້ນ, ຈະມີວິທີການຕອບໂຕ້ຢູເຄຣນຄືນແນວໃດ? ຈະ ສືບຕໍ່ໂຈມຕີປະເທດຢູເຄຣນໜັກໜ່ວງຂຶ້ນໄປກວ່າເກົ່າຫຼືບໍ່? ອັນນີ້ເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນທ່ານຜູ້ຊົມ. ຂ້າພະເຈົ້າເອງກໍບໍ່ສາມາດໃຫ້ຄຳຕອບໃຫ້ກັບທ່ານຜູ້ຊົມໄດ້ເຊັ່ນດຽວກັນທ່ານຜູ້ຊົມ, ແຕ່ວ່າການກະທຳ ຫຼືວ່າການເຄື່ອນໄຫວນັ້ນ ມັນຈະເປັນຕົວຊີ້ວັດ, ມັນຈະເປັນຕົວຕັດສິນວ່າສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ມັນຈະມີການສວນກັບ ແລະກໍຕອບໂຕ້ກັນໄປມາໃນລັກສະນະແບບຊີ້ຕໍ່ໄປຫຼືບໍ່ທ່ານຜູ້ຊົມ? ຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ. ສະບາຍດີ.